ອັນນີ້ແດ່ຈັກໜ້ອຍ. ໂອ້ ເຈົ້າກິນເຂົ້າກັບຫຍັງແຕ່ລະມື້? ກິນເຂົ້າກັບ ໂດຍ ກັບໜໍ່ໄມ້. ຕົ້ມໜໍ່ໄມ້. ໂດຍ. ແລ້ວກັບຫຍັງລູກ? ເປັນຊີ້ນປາໄຂ່ຈັ່ງຊີ້ນີ້ ເຄີຍໄດ້ກິນຢູ່ບໍ່? ບໍ່. ຢູ່ຄົນດຽວພີ່ນ້ອງ. ແມ່ກໍໄປເຮັດວຽກພີ່ນ້ອງ ຈັກຍາມໃດຊິມາເນາະ. ໂດຍ. ຢູ່ບ້ານໃດເກາະ ເຈົ້າວ່າກີ້ນີ້? ບ້ານກອຍ. ເນາະ ນ້ອງເລີຍ ບໍ່ໄດ້ພໍ້ນານແລ້ວພີ່ນ້ອງເອີຍ ເປັນຈັ່ງໃດອັນນີ້ເນາະ? ຈົນໃຫຍ່ເປັນສາວ. ອັນນີ້ເຮືອນມັນນ້ຳທະລັກເຂົ້າມາໃນເຮືອນເຈົ້າບໍ່ລູກ? ນີ້ປຽກເບິດເລີຍນີ້ພີ່ນ້ອງເອີຍ ເບິ່ງ ເພາະວ່າຢູ່ໂຊນເທິງພຸ້ນນະມັນສູງເນາະ ຕ້ອງເກດໜ້າດິນລົງອີກໜ້ອຍໜຶ່ງພີ່ນ້ອງເອີຍ ນ້ຳມັນຈັ່ງບໍ່ທະລັກ. ອັນນີ້ຖືວ່າເທພື້ນສູງເດ້ ອັນນີ້ກະໜຶ້ງເຂົ້າເນາະ. ແມ່ນບໍ່ ເຈົ້າໜຶ້ງເຂົ້າບໍ່ນີ້ນະ? ໃສ່ຫາເປີດເບິ່ງຢູ່ລູກ. ເຂົ້າເນາະ ແດງແທ້ນີ້. ເອົາ ພີ່ນ້ອງເນາະ ດຽວພູດຄຸຍກັບທາງນ້ອງເລີຍ ນ້ອງເລີຍກ່ອນເນາະ. ຖືວ່າເປັນນ້ອງອີກນ້ອງຄົນໜຶ່ງ ອັນນີ້ກະເຮົາໄດ້ຖ່າຍວິຖີເນາະ ກ່ອນໜ້ານີ້ ຕັ້ງແຕ່ຍັງບໍ່ທັນໄດ້ເຮືອນ. ອັນນີ້ບໍ່ຊຽງນັ່ງໄດ້ບໍ່ລູກ? ລະຄອນເນາະ ເບິ່ງກ່ອນ ປ່ຽນມຸມໃໝ່ກ່ອນ. ໂອເຄ ເອົາ ນີ້ແຫຼະພີ່ນ້ອງ ຢູ່ມຸມນີ້ກ່ອນກໍໄດ້. ເອົາ ເບິ່ງກ່ອນ. ເອົາ ໂອ້ ຕາຍ ເປື້ອນອີ່ຫຼີນີ້ເນາະ. ບໍ່ ຂະໜາດວ່າໄດ້ອັນເທພື້ນໄດ້ນີ້ພີ່ນ້ອງເອີຍ. ເອົາ ພໍດີ ອັນນີ້ພີ່ນ້ອງເນາະ ເອົາ M100 ມາ ໄດ້ຍິນວ່າທາງເຮືອນນ້ອງລັງນີ້ຊິມ້າງເນາະ. ຕອນນີ້ກໍກຳລັງໜ້າຈະພາກັນເລີ່ມຮື້ມ້າງ ແຕ່ວ່າຟ້າຝົນຄຶ້ມເດ້ພີ່ນ້ອງເອີຍ ຈັກຊິຈັ່ງໃດໄດ໋ນີ້. ກໍເລີຍອັນນ່າ ຊື້ M100 ມາຝາກຜູ້ທີ່ເພິ່ນຊິມ້າງ. ຫັນໜ້າໄປພີ້ຢູ່ລູກ ຫັນໜ້າໄປກ້ອງໄປຢູ່. ໜາວບໍ່? ບໍ່ໜາວ. ອັນນີ້ໄມກ່ອນ ອັນນີ້ໜີບໃສ່ລົດເນາະ. ເອົາ ຫັນໜ້າໄປອີກຈັກໜຶ່ງກໍໄດ້ລູກ ຫັນໜ້າໄປອີກກໍໄດ້ ພີ່ນ້ອງເພິ່ນບໍ່ເຫັນ. ເອົາ ເອົາແຫຼະເນາະພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າເນາະ. ກຳລັງວ່າຊິຍິງໄປພຸ້ນແຫຼະພີ່ນ້ອງ ເຂດຂອງທາງນ້ອງລັງເນາະ ກຳລັງຮື້ລ້າງມ້າງເຮືອນຢູ່ເນາະ ເພາະວ່າຈະມີການປຸກສ້າງບ້ານເຮືອນຊານຫຼັງໃໝ່. ແຕ່ວ່າຍ່າງຜ່ານມາ ໄດ້ຫຼຽວຂຶ້ນມາ ໄດ້ເຫັນທາງນ້ອງເລີຍ ນັ່ງນີ້ແຫຼະພີ່ນ້ອງ ຈຸໄຟກຳລັງໜຶ້ງເຂົ້າ ຫຼືວ່າອຸ່ນເຂົ້າເຢັນຢູ່ເນາະ. ໂດຍ. ກໍໄດ້ແວະເຂົ້າມາຢ້ຽມຢາມທາງນ້ອງເພິ່ນພີ່ນ້ອງ. ນ້ອງເລີຍກັບເປັນໝູ່ກັນກັບທາງນ້ອງລັງນີ້ແຫຼະພີ່ນ້ອງ. ອັນນີ້ກະເຮືອນລາວເນາະ ເຮືອນຢູ່ນີ້ແຫຼະພີ່ນ້ອງ. ເຮືອນນີ້ກະທາງທີມງານຊອຍໆເນາະ ທາງບໍ່ຈັນ ຫຼືວ່າທາງຜູ້ໃຫຍ່ໃຈດີ ກັບທາງແມ່ວັນເນາະ ພີ່ນ້ອງເນາະ ຊອຍຫຼັງນີ້ແຫຼະ. ໃສແມ່ເຈົ້າໄປໃສຊະນ້ອງເລີຍ? ແມ່ເພິ່ນໄປເຮັດວຽກ. ແມ່ໄປເຮັດວຽກ? ໂດຍ. ໄປເຮັດວຽກຫຍັງລູກ? ບໍ່ຈັກນະ. ໄປແຕ່ເຫິງແລ້ວບໍ່? ໂດຍ. ຢູ່ໃສນະ ລາວໄປເຮັດວຽກນະ? ໄປເຮັດວຽກຢູ່ບ້ານນາກອຍ. ຢູ່ເມືອງເຊໂປນເຮົານີ້ບໍ່? ໂດຍ. ລາວໄປກັບໃຜຫັ້ນນະ? ບໍ່ຈັກແລ້ວ ລາວໄປ ໄປກັບພີ່ນ້ອງບໍ່? ໂດຍ. ຄົນດຽວບໍ່ໄປນະ? ນ້ອງກໍໄປນຳບໍ່? ໂດຍ. ໄປນຳ. ເອົາ ຫັນໜ້າໄປພີ້ລູກ ຫັນໜ້າໄປກ່ອນ. ເອົາໃຫ້ພີ່ນ້ອງເບິ່ງກ່ອນເນາະ. ນີ້ແຫຼະພີ່ນ້ອງ ຜົມລາວກໍຊິແບບຟູໆ ແບບເປັນແຕ່ນ້ອຍເນາະ. ໂດຍ. ຄັນຊິເວົ້າກໍເປັນຕັ້ງແຕ່ເຮົາພົບເຈີນ້ອຍໆ ຕັ້ງແຕ່ແລກພຸ້ນແຫຼະ. ອັນນີ້ກໍຍັງຜົມຍັງຟູຢູ່ ທາງນ້ອງເລີຍເນາະ. ບັດນີ້ເຈົ້າຢູ່ກັບໃຜຊະ ຢູ່ເຮືອນຫຼັງນີ້ນະ? ຢູ່ຜູ້ດຽວ. ຢູ່ຜູ້ດຽວ? ໂດຍ. ເອົ້າ ນ້ອງໄດ້ກັບອັນນ່າ ເອື້ອຍອ້າຍໄດ້ສະໄປໃສເບິດອັນນ່າ? ໄປກັບແມ່ໝົດ. ຫື? ໄປກັບແມ່ໝົດ. ໄປເຮັດວຽກນຳແມ່ເບິດເລີຍ? ໂດຍ. ບັດນີ້ນະ ເຈົ້ານອນຢູ່ເຮືອນນີ້ຄົນດຽວ? ໂດຍ. ເອົາລົງໄປ ເອົ້າ ນອນຢູ່ເຮືອນຄົນດຽວນີ້ບໍ່ຢ້ານບໍ່ລູກ? ບໍ່ ນ້ອງຫຼັງນອນນຳ. ອໍ ນ້ອງຫຼັງມານອນເປັນໝູ່ຊັ້ນບໍ່? ໂດຍ. ນ້ອງຫຼັງມານອນເປັນໝູ່ເນາະ. ເຈົ້າເຮັດວຽກຫຍັງໃສລູກ ຕອນນີ້ນະ ຢູ່ເຮືອນ? ໄດ້ເຮັດວຽກຫຍັງ. ໄປຫາໜໍ່ໄມ້ມາຂາຍຢູ່ບໍ່? ໄດ້ມາຂາຍ. ຮະ? ກໍໄດ້ຢູ່. ພໍໄດ້ຂາຍຢູ່ບໍ່? ໂດຍ. ເຫັນຢູ່ຄົນດຽວແມ່ນບໍ່ພີ່ນ້ອງ ກໍໄດ້ແວະເຂົ້າມາຖາມເບິ່ງເນາະ ຖາມໄຖ່. ອັນນີ້ໜຶ້ງເຂົ້າໜຶ້ງນ້ຳກິນເອງອັນນີ້ເນາະ? ໂດຍ. ນີ້ພີ່ນ້ອງ ເຂົ້າ ໜຶ້ງມື້ລະຈັກເທື່ອລູກ ໜຶ້ງເຂົ້າ? ເທື່ອໜຶ່ງ. ມື້ລະໜຶ່ງເທື່ອ. ຫຼືວ່າມື້ລະໜຶ່ງຄັ້ງພີ່ນ້ອງເນາະ. ຕອນແລງກໍບໍ່ໄດ້ໜຶ້ງ ແລ້ວກິນໜຶ້ງແຕ່ຕອນເຊົ້ານີ້ກໍແມ່ນຢ່າເລີຍ. ໂດຍ. ອັນເອື້ອຍເຈົ້າຜູ້ເອົາຜົວໃນສະ ລາວກໍຢູ່ບ້ານຜົວພຸ້ນບໍ່? ໂດຍ. ບໍ່ໄດ້ມາເນາະ? ບໍ່. ຕ່າງຄົນກໍຕ່າງແຍກໄປໜ້ອຍ ເພາະວ່າແມ່ກໍເປັນແມ່ຮ້າງເນາະ. ໂດຍ. ແລ້ວກໍຍັງບໍ່ໄດ້ຜົວເລີຍບໍ່ ດຽວນີ້ກັບແມ່ເຈົ້າ? ບໍ່. ຍັງຢູ່ກັບລູກກັບເຕົ້າ. ໂດຍ. ຄືເກົ່າເນາະ. ເປັນຈັ່ງໃດຫ້ອງນ້ຳຫ້ອງໃນ ນ້ຳເຮືອນຊານລານຊ່ອງ ໃຊ້ໄດ້ປົກກະຕິຢູ່ບໍ່ລູກ? ໃຊ້ໄດ້ຢູ່. ອັນ ຄືເວົ້າຫັ້ນແຫຼະພີ່ນ້ອງ ນ້ອງເພິ່ນຢູ່ຄົນດຽວ ແລ້ວເຮືອນຊານລານຊ່ອງກະຈັກຊິດູແລແນວໃດເນາະ ກະເປື້ອນແດ່ຈັກໜ້ອຍເນາະ. ໄປໃສເນາະ? ລ້າງໜ້າ. ເນາະ ພີ່ນ້ອງ ເອົາ ຈັກໜ້ອຍກໍໄດ້ແຫຼະເນາະ ແຕ່ວ່າພື້ນມັນຢາກປຽກເນາະ. ໂດຍ. ນີ້ພີ່ນ້ອງ ພື້ນມັນຢາກປຽກ ກໍເລີຍແບບ ອັນນີ້ແດ່ຈັກໜ້ອຍ. ເຈົ້າກິນເຂົ້າກັບຫຍັງແຕ່ລະມື້? ກິນເຂົ້າກັບ ໂດຍ ກັບໜໍ່ໄມ້. ຕົ້ມໜໍ່ໄມ້. ໂດຍ. ແລ້ວກັບຫຍັງລູກ? ຜັກ. ກັບຜັກ. ໂດຍ. ເປັນຊີ້ນປາໄຂ່ຈັ່ງຊີ້ນີ້ ເຄີຍໄດ້ກິນຢູ່ບໍ່? ບໍ່. ຢູ່ຄົນດຽວພີ່ນ້ອງ ກິນເຂົ້າອີ່ມຊຸມື້ຢູ່ບໍ່? ອີ່ມຢູ່. ແຕ່ວ່າກັບເຂົ້ານີ້ບໍ່ຄ່ອຍມີແນວແຊບເນາະ. ໂດຍ. ມີໄຂ່ໄກ່ ມີຫຍັງ ມີຕົ້ມກິນຢູ່ບໍ່ຊະ? ໄປຫາໜໍ່ໄມ້ແລ້ວກໍຊື້ເອົາ. ໄດ້ໜໍ່ໄມ້ແລ້ວຈະໄດ້ເງິນຈັ່ງໄປຊື້ເອົາ. ໂດຍ. ເຂົ້າໄດ້ໃຊ້ຢູ່ເຮືອນໄດ້ຫຼາຍຢູ່ບໍ່ລູກ? ຫຼາຍຢູ່. ຍັງເປັນສອບໄດ້ບໍ່ເຂົ້າກິນ? ຍັງເປັນສອບຢູ່. ຍັງເປັນສອບຢູ່ເນາະ. ຄັນຊິວ່າກໍຂາດແນວຢູ່ແນວກິນພີ່ນ້ອງ. ນ້ອງເພິ່ນເວົ້າລາວໄດ້ພີ່ນ້ອງ ສະບາຍຢູ່ເນາະ. ເພາະວ່າສ່ວນຫຼາຍກໍແຖວນີ້ເຂົາເຈົ້າມາກໍເວົ້າລາວນີ້ກໍໄດ້ນີ້ແຫຼະເນາະ. ເອົາ ເປົ່າເນາະ ເປົ່າວີ ຄັນບໍ່ເປົ່າແລ້ວກໍແມ່ນມອດເນາະ ຫຼັບເລີຍ ອັນນີ້ກໍໄດ້. ໂອ້ຍ ໄດ້ອາຍເດ້ນີ້ ກໍໄດ້ກິນແລ້ວນີ້. ບໍ່ແຊງກໍບໍ່ໄດ້ຊື້ຫຍັງມາໄວ້ຕິດລົດຊ້ຳພີ່ນ້ອງເອີຍເນາະ. ປົກກະຕິຈະມີກະຕົ້ມຂະໜົມ ມາມື້ນີ້ບໍ່ມີຊ້ຳ. ໂອ້ຍເນາະ ຄັນວ່າຢາກກິນແນວແຊບໆນີ້ກໍບໍ່ໄດ້ກິນນະນີ້ເນາະ. ໂດຍ. ເອົາ ເຈົ້າຢາກທີ່ສຸດໃນຕອນນີ້ ຢາກກິນແນວແຊບໆນີ້ ເຈົ້າຢາກຫຍັງເດ້? ອີ່ຫຍັງກໍຢາກໝົດນະ. ອີ່ຫຍັງກໍຢາກໝົດເລີຍ. ໂດຍ. ເອົາຢ່າງໜຶ່ງ ເອົາຢ່າງໃດຢ່າງໜຶ່ງ ຊິ ສິ່ງທີ່ວ່າເຈົ້າຢາກ ຄິດວ່າອາດຈະເປັນໄປໄດ້ຫັ້ນນະ ເຈົ້າຢາກກິນຫຍັງ? ຂ້ອຍຢາກກິນປີ້ງໄກ່. ຢາກກິນປີ້ງໄກ່? ໂດຍ. ໂອ້ຍ ເນາະ ພີ່ນ້ອງ ປີ້ງໄກ່ກໍ ມັນກໍບໍ່ຍາກແລ້ວ ມັນກໍພໍມີຢູ່ ຫາໄດ້ຢູ່ ພີ່ນ້ອງເອີຍເນາະ. ຢາກກິນປີ້ງໄກ່. ໂດຍ. ໂອ້ ໂດຍ ໂດຍ ໂດຍ. ເອົາ ຢູ່ຄົນດຽວ ພີ່ນ້ອງເອີຍ ໜຶ້ງເຂົ້າໜຶ້ງນ້ຳ ກິນຄົນດຽວ. ແລ້ວບັດນີ້ຈົບຈາກນີ້ແລ້ວເຈົ້າຊິໄປໃສລູກ? ຢູ່ເຮືອນລະ ບໍ່ມີ ບໍ່ໄດ້ໃຫ້ໄປຫາໜໍ່ໄມ້ ລາວບໍ່ໄດ້ສັ່ງ. ປົກກະຕິນີ້ເຈົ້າໄປຫາໜໍ່ໄມ້ຊັ້ນບໍ່? ໂດຍ. ນີ້ພີ່ນ້ອງເນາະ ໄຟກໍເນາະ ມັນຄືມືດ ມັນຄືອັນນີ້ແທ້ອັນນີ້ເນາະ. ໂດຍ. ມັນຄືບໍ່ຮຸ່ງບໍ່ອັນນີ້ແທ້ ມັນຄືມືດອຶຄືຢູ່ແທ້ພີ່ນ້ອງ. ໜຶ້ງກໍໜຶ້ງບໍ່ຫຼາຍເນາະ. ໂດຍ. ໜຶ້ງເພາະວ່າກິນຄົນດຽວ. ແມ່ກໍໄປເຮັດວຽກພີ່ນ້ອງເອີຍ ຈັກຍາມໃດຊິມາເນາະ. ໂດຍ. ຢູ່ບ້ານໃດເກາະເຈົ້າເວົ້າກີ້ນີ້? ບ້ານກອຍ. ບ້ານກອຍ. ໂດຍ. ມັນໄປທາງໃດລູກ ບ້ານກອຍ? ເຮົາກໍເຄີຍໄປຢູ່. ເຈົ້າກໍເຄີຍໄປຢູ່ບໍ່? ໂດຍ. ໄປເຮັດວຽກ. ເຮັດວຽກຫຍັງຫັ້ນນະ? ດຳນາ. ດຳນາ? ໂດຍ. ມັນລົງໄປເມືອງພີນພຸ້ນບໍ່ຈັກອັນນີ້ບໍ່? ໂດຍ. ແມ່ນບໍ່? ແມ່ນ. ເອົາ ນັ້ນແຫຼະຊະພີ່ນ້ອງເນາະ ສຳພາດທາງນ້ອງເລີຍ ຜູ້ແຫຼະພີ່ນ້ອງເອີຍ ຄັນຊິເວົ້າກັນເນາະ. ຜົມລາວນີ້ ໂອ້ຍເນາະ. ໂດຍຊຽງເວົ້າຂໍໂທດນຳ ແບບວ່າມີຄົນທ້ວງແບບວ່າຜົມເຈົ້າຈັ່ງຊັ້ນຈັ່ງຊີ້ ແບບວ່າມັນບໍ່ດີບໍ່ງາມ ເຄີຍມີຢູ່ບໍ່? ເຄີຍມີຢູ່. ເພິ່ນມີແບບ ເພິ່ນເວົ້າວ່າແນວໃດ? ເພິ່ນເວົ້າວ່າ ຜົມເຈົ້າເປັນຫຍັງແບບນີ້? ຕອບວ່າເປັນແຕ່ເກີດ. ແບບວ່າຜົມແບບມັນ ເພິ່ນບໍ່ໄດ້ເວົ້າແບບຂີ້ຮ້າຍຂີ້ຫຍັງແບບຊີ້ບໍ່? ບໍ່. ແບບບໍ່ໄດ້ມີໝູ່ເວົ້າແບບວ່າ ເອົ້າ ຜົມຂ້ອຍບັດຄືງາມ ບັດເຈົ້າບັດຄືກຸຈັ່ງຊີ້ ເພິ່ນບໍ່ເວົ້າແບບນີ້ບໍ່? ບໍ່. ຕ້ອງໄປລີດໃໝ່ແລ້ວພີ່ນ້ອງ ຕ້ອງໄປລີດໃໝ່ຜົມລາວ. ໂອ້ ເນາະ ຄັນຊິເວົ້າກໍລັອກເຕີຟູເລີຍ. ເນາະ ເອົາ ຫັ້ນແຫຼະເນາະ ມີແຕ່ວ່າເບິ່ງກ່ອນພີ່ນ້ອງ ບໍ່ຊຽງບໍ່ໄດ້ຊື້ຫຍັງມາຊ້ຳ. ເຈົ້າໃຊ້ເງິນເປັນຢູ່ລະບໍ່ລູກ? ໃຊ້ເປັນຢູ່. ໄດ້ເປັນຢູ່ເນາະ. ໂດຍ. ເບິ່ງກ່ອນພີ່ນ້ອງ ເນາະ. ເອົາ ໃຜ ສຽງຫຍັງຢູ່ເທິງນະ? ໝູເຮົາ. ສຽງໄກ່ບໍ່? ບໍ່ ໝູເຮົາ. ໝູຢູ່ໃສ? ຢູ່ບ້ານເຮົາຢູ່ພຸ້ນ. ໝູຜູ້ຍິງບໍ່ ຄືຜູ້ຊາຍ? ຜູ້ຍິງ. ໂອ້ ນຶກວ່າຜູ້ຊາຍນະ. ເອົາ ຫັ້ນແຫຼະພີ່ນ້ອງເນາະ ຊ່ອຍທາງນ້ອງເພິ່ນໜຶ້ງເຂົ້າຢູ່ ຢູ່ຄົນດຽວກິນຄົນດຽວ ຄັນຊິເວົ້າກັນເນາະ. ເອົາ ບໍ່ຊຽງເອົາໃຫ້ເຈົ້າ 50 ພັນ ແລ້ວເຈົ້າໄປຊື້ຫຍັງກໍຊື້ມາກິນນະລູກເດີ. ໂດຍ. ຄັນວ່າບໍ່ຊຽງເຂົ້າມາອີກລອບໜຶ່ງ ກໍຄັນວ່າມີອັນນີ້ກໍຊິຊື້ຫຍັງມາຝາກມາຕ້ອນເດີ. ໂດຍ. ເອົາ ນົບມືເອົາລູກ. ໂດຍ ຂອບໃຈຫຼາຍໆເດີ. ໂອເຄ ເອົາມອງກ້ອງໃຫ້ນະບ່າວນີ້ ເອົາຈັບເອົາ. ໂດຍ. ໂອເຄ ເອົາໄວ້ໃຫ້ນະລູກເດີ. ໂດຍ. ກໍຊິຢູ່ປະມານ 10 13 ເກືອບ 10 ຍ່າງ 14 ລຸ້ນດຽວກັບນ້ອງລັງນີ້ແຫຼະເນາະ. ນະ ຫັ້ນແຫຼະເນາະ ໜຶ້ງເຂົ້າເນາະ. ໂອ້ຍ ພີ່ນ້ອງເອີຍ ໄປ ດຽວບໍ່ຊຽງໄປພຸ້ນກ່ອນເດີລູກເດີ. ບອກໄປເຮືອນນ້ອງລັງກ່ອນ. ເອົາໄມ້ມາໃຫ້ນະບ່າວນີ້. ເນາະ ໃຊ້ລອງຢືນເບິ່ງຢູ່ຫະ ເຈົ້າລຸກລອງຢືນເບິ່ງຢູ່. ໂອ້ ສູງເນາະພີ່ນ້ອງເນາະ. ໂອ້ ເອິມເທິມເລີຍ. ເອົາ ສະບາຍດີລູກ. ໂອເຄ ໄປຕໍ່ຢູ່ພຸ້ນກ່ອນບາດນີ້ ກຳລັງຮື້ມ້າງຢູ່. ມາເບິ່ງທາງນີ້ນຳກັນອີກ ພີ່ນ້ອງເນາະ ມາຕໍ່ເບິ່ງເປັນຈັ່ງໃດ. ເບິ່ງພີ່ນ້ອງເອີຍ ນ້ຳທະລັກເນາະ ຝົນ. ອຶບ. ໂອ້ ກີ້ນີ້ກະຄືບໍ່ເອົານ້ຳໂຕນີ້ ຕົ້ມໜໍ່ໄມ້ມາກິນ. ວ່າລົງຫຼັງໂຕນໂຕນໂຕນນະ ໂອ້ ໂອ້ ເປັນເລີຍເນາະ. ຢ່າທູນຳມາເດ້. ໂອ້ ລະວັງເດີ. ຄ່ອຍໄດ້ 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 ຄ່ອຍໄດ້. ໂອ້ໂຫ ໂດດມັນນັ້ນຊະລົງເລີຍເນາະ. ຄົນມັນແຮງຄືຊ້ຳ. ເອົາເດີ ມາພິງກັນໄປ. ບໍ່ແຕກດອກພີ່ນ້ອງເນາະ ພລາສຕິກຢ່າງດີ. ຫາກໍເລີ່ມເນາະ ຫາກໍເລີ່ມມ້າງ. ໃຄຢູ່ດອກ ອັນລາວມີແຕ່ລູກຊາຍຢູ່ ແມ່ນ ພໍໄດ້ຊ່ອຍກັນ. ໂອ້ ຊົງຜົມລາວເທ່ແຮງ. ໄປກ່ອນເດີ ໄປກ່ອນເດີ. ໂດນນະ ເຮັດ ຈິກບາດໜຶ່ງຫະ. ໂອ້ຍ ຫັກກໍບໍ່ຫັກເນາະ. ເອົາ ເດີ ລົງທິງຂຶ້ນໄປເດີ. ໃຫ້ລົງທິງພີ້. ສາວເກີບແລ້ວລົງທິງເລີຍ ປູໄດ້ ມັນບໍ່ໄດ້ຢ້ານເດ້ ມັນບໍ່ໄດ້ຢ້ານເນາະ ນີ້ເນາະ ແທ້ດີ. ທັນນະແມ່. ເອົາໄປຕອກຫົວກັນເດ້ ຄົນລະອັນເນາະ. ຄືເຮືອນຄືຊານນ້ອງເພິ່ນມື້ນີ້ພີ່ນ້ອງເອີຍ ຄືຊິເບິດມື້ແລ້ວຢູ່ນີ້. ແມ່ນປິດປາກ ມີບໍ່ລຸງ ແມ່ນປິດປາກ ບໍ່. ໝໍ້ໜໍ່ໄມ້ກໍຍັງຕົ້ມຢູ່ເດ້ຫະ. ໜໍ່ໄມ້ຍັງຕົ້ມ ວ່າໜໍ່ໄມ້ໂຍນລົງຫັ້ນເດ້ເນາະ. ໄປແຮງແລ້ວເນາະ. ຄັກດ້ວຍແລ້ວ. ສະບາຍດີເດີພີ່ນ້ອງເດີ. ເອົາ ມາເບິ່ງທາງນີ້ນຳພີ່ນ້ອງເອີຍ ເພາະວ່າທາງເຮົາທາງນັ້ນກໍກຳລັງລໍເບິ່ງຟ້າຝົນອາກາດນີ້ແຫຼະ ທາງນັ້ນກໍໄດ້. ເອີ ດອກມ້າງມັນບໍ່ຄືປຸກດອກ ງ່າຍຢູ່ດອກ. ຖອຍລົງທີເດີ ໂອ້ ໂອ້ ລະວັງເດ້ ໄມ້ສັດ. ອ່ະ ດຽວຈັ່ງເອົານ້ຳມາໃຫ້ພີ່ນ້ອງ ມາເບິ່ງທາງນີ້ກ່ອນ. ໄຄຢອກເນາະ ເຮືອນມັນກະເລີ່ມອັນນີ້ແລ້ວ ມ້າງ ແຕ່ວ່າລຳບັງແຕ່ພວກອັນນີ້ແຫຼະ. ໂອ້ ເອົາ ກຸຖັງກະລະມັງ ຍ້າຍເຂົ້າໄປໃນຫ້ອງນ້ຳ. ໃຊ້ອັນນັ້ນເດ້ຊະ ພີ່ສະໃພ້ເດ້ ບໍ່ໄດ້ມາຊ່ອຍບໍ່? ພີ່ສະໃພ້ເຈົ້ານະ ທາງນ້ອງງາມບໍ່ໄດ້ມາຊ່ອຍບໍ່? ເຂົາເຮັດໄກ່ ຕົ້ມໄກ່. ອໍ ເຮັດກັບເຂົ້າ. ໂດຍ ເອົາ ອັນນີ້ມີແຕ່ມ້າງ ມີແຕ່ຄອບຄົວເຈົ້າເອງບໍ່ນີ້ນະ? ໂອ້ ຫິ້ງລາວເນາະ. ໃຊ້ເວລາເບິດມື້ຢູ່ດອກມື້ນີ້ພີ່ນ້ອງເນາະ ຄັນວ່າຟ້າຝົນຕົກລົງມານີ້ຍັງພໍແຮງ. ຮະ ພີ່ນ້ອງເພິ່ນຍ້າຍ ເຫັນບໍ່? ຄົບໝົດແລ້ວບໍ່ຈັນເນາະ ງົບ ຮຽບຮ້ອຍແລ້ວ. ມີແຕ່ລໍປຸກຢ່າງດຽວ. ແມ່ນ ມີແຕ່ຊິໄປໂອ້ລົມເບິ່ງຊ່າງນີ້ແຫຼະ ວ່າຢາກປຶກສານຳເຈົ້ານຳນີ້ແຫຼະ. ໄປ ໄປ ໄປ. ເລື່ອງສ້າງເຮືອນ ເຮັດເຮືອນຕະໂລະຫັ້ນນະ. ເຈົ້າ ເພິ່ນເຮັດຂອງເຈົ້າບໍ່ ຫຼືວ່າບໍ່ໄດ້ເຮັດເນາະ? ກະຂ້ອຍລໍເບິ່ງຟ້າຝົນກ່ອນໂຕນີ້ນະ ເພາະວ່າມັນ ແຕ່ວ່າງົບເຮືອນແມ່ນ້ອງເອິງກໍພໍເຮັດໄດ້ແລ້ວ ແຕ່ວ່າຍັງເບິ່ງຟ້າຝົນນີ້ນະ ບໍ່ຈັນ ດຽວນີ້ນະ ກໍໄດ້ ຄັນວ່ານັ້ນກໍທາງໃດກໍໄດ້ຫັ້ນນະ ໃຫ້ເພິ່ນດຶງມາພີ້ກ່ອນກໍໄດ້ ຫຼືວ່າສະຫຼັບໄປສະຫຼັບມາກໍໄດ້ຫັ້ນນະ. ວ່າລົມເພິ່ນ ບອກເພິ່ນຢູ່ ຈອງເພິ່ນໄວ້ເດ້ນະ ຈອງໄວ້ແຕ່ຢູ່ເຮືອນນ້ອງປັອບ ກໍເລີຍຖາມເພິ່ນອີກ ຖາມລາວເພີ່ມເຕີມອີກກໍໄດ້ ລາງເທື່ອລາວ ວ່າຊິສະດວກໄປ ອັນທາງໃດ ມັນເອົາໂທມາທັນບໍ່ ຖ້າວ່າບໍ່ທັນກໍຊິໄດ້ຫາຊ່າງໃໝ່ນະ ຊ່າງໃໝ່ມັນກໍຫຼາຍຄົນຢູ່ ກໍຖາມເບິ່ງຫຼາຍຄົນລະ ແຕ່ວ່າເຮືອນແມ່ນ້ອງເອິງນີ້ຊິເອົາລາວເຮັດ ແຕ່ວ່າຫາກເບິ່ງຟ້າຝົນອາກາດນີ້ແຫຼະ ຍັງບໍ່ທັນໄດ້ພ້ອມວ່າຊິໃຫ້ເພິ່ນໄປດຳເນີນການດອກ ມັນຈັ່ງຊີ້ແຫຼະ ມື້ຄືນນີ້ກໍຕົກເບິດຄືນ ກໍດຽວມື້ນີ້ວ່າຊິນັດເພິ່ນມາຢູ່ ລອງຖາມລາວເບິ່ງ ຊັ້ນ ນັດເພິ່ນມາ ດຽວຊິລົມນຳເພິ່ນອີກ ຖາມເພີ່ມເຕີມລາວກໍໄດ້ ແບບນັ້ນກໍຊິລອງເບິ່ງຊ່າງເຮືອນ ເຮັດເຮືອນນ້ອງບຸດສະບາພຸ້ນແຫຼະ ຄັນວ່ານັ້ນກໍ ຖ້າວ່າເພິ່ນບໍ່ສະດວກກໍ ມີຫຼາຍຊ່າງຢູ່ ໂອ້ ແມ່ນຫັ້ນແຫຼະເນາະ ບ້ານແກ້ງທອງພຸ້ນເນາະ ແມ່ນ ບໍ່ໄດ້ລົມ ໄດ້ຈອງລາວແລ້ວຫັ້ນນະ ຢ້ານວ່າ ເອົ້າ ຈອງແລ້ວບັດບໍ່ເອົາຫັ້ນນະ ຢ້ານ ຈັ່ງວ່າຖາມເບິ່ງກ່ອນເນາະ ໂອ້ ຝ່າມືອ່ອນຫັນເລີຍ ເອົາ ເພີ່ມພະລັງ ມີຈັກຄົນ? ເອົາໄປແບ່ງກັນເດີ ໄປເຊີງຊື້ມາສີ່ຂວດ ອັນນ່າ M100 ພຸ້ນແຫຼະ ທາງນ້ອງຊາຍເຈົ້າກັບທາງ ເອີຍ ບໍ່ແມ່ນ ອ້າຍເດ້ເນາະ ເອົາໄປໂລດລະເນາະ ໃຫ້ເພິ່ນໄດ້ໂລດ ໄວ້ພາກັນກິນ. ໄມ້ນີ້ເບິດເທົ່າໃດກໍບໍ່ຈັນ ໂທດເດີ ລາຍການ ສະເພາະຄ່າໄມ້ນັ້ນ 25,630,000. ອໍ ເສົານີ້ 6 ລ້ານ ພໍດີ 31 32 ລ້ານນະ. ຄັນວ່ານັ້ນ ດຽວຂໍບິນນຳແດ່ເດີ. ໂດຍ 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 ແລ້ວສົ່ງບິນໃຫ້ແດ່. ໄດ້ ໄດ້ ໄດ້. ໂອ້ ລົດເພນະ ເອົາອອກແມ່ນະ. ເສື້ອຜ້າກັບຕົວໃດມັນເກົ່າແລ້ວ. ມ້າງ ມ້າງອອກຕົວນີ້ແລ້ວກໍມ້າງ ເຈົ້າຊິເອົາ ມ້າງຕົວຂາມັນອອກເບິດກ່ອນຈັ່ງ ເອີ ມ້າງ ມີແຕ່ມ້າງ ມ້າງຕົວລຸ່ມນີ້ແຫຼະ ນີ້ງັດຕົວນີ້ ເທວັດ ອັນຍັງ ມີສຽມບໍ່? ມີສຽມບໍ່? ສຽມອັນນັ້ນ ນີ້ ມີບໍ່? ຊິຄຶ້ມໆແດ່ເດ້ນີ້ເນາະ ຄຶ້ມຟ້າຄຶ້ມຝົນແດ່. ຢາກເຫັນພາບເຮືອນຫຼັງເກົ່າເນາະ ມາເບິ່ງ ອົບ ອົບ ອ່ະ ອ່ະ ເອົາລະເນາະ ກະມອບໜ້າທີ່ໃຫ້ທາງຄອບຄົວເຂົາເຈົ້ານະພີ່ນ້ອງເນາະ ຮື້ມ້າງ ຄ່ອຍເກັບຄ່ອຍບາຍໄປບາດນີ້ເນາະ ອາດຈະໄດ້ ໂອ້ຍ ຊ່າງແທ້ນີ້ ຈັ່ງເບິ່ງນຳກັນອີກເນາະ ຖືວ່າງົບນີ້ກະຄົບແລ້ວພີ່ນ້ອງເອີຍ ຄົບແລ້ວ ມີແຕ່ລໍເບິ່ງຄວາມສຳເລັດເນາະ. ໄປຫັ້ນແຫຼະພີ່ນ້ອງເນາະ ເຮົາກໍຈະໄປຕິດຕາມເຂດພຸ້ນລະ ບັດນີ້ທາງນ້ອງຄຳດີ ທາງແມ່ນ້ອງເອິກນຳກັນອີກ ມື້ນີ້ກັບພີ່ນ້ອງເນາະ ມື້ນີ້ລົງມາພີ້ກ່ອນເນາະພີ່ນ້ອງເນາະ ເອົາ ນ້ອງຮັງ ນ້ອງລັງ ບາຍເດີ. ເອົາລະພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນເນາະ ເອົາ ລ່ຳລາກ່ອນ ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນເນາະ ສະບາຍດີ ຫາກິນເຂົ້າກ່ອນບັດນີ້ພີ່ນ້ອງເນາະ.